ອັນນີ້ຫາເຈົ້າເຮັດເອງເບິດແລ້ວຫວາ? ໂດຍ. ອໍ ດຽວໆ ມາເບິ່ງຜົນງານກ່ອນພີ່ນ້ອງເອີຍ. ໂອ້ ຂະໜາດບໍ່ແມ່ນຊ່າງນະນີ້ເນາະ. ສຽງຫຍັງແດ່ນີ້? ໂອ້ ໃຫຍ່ໄວອີ່ຫຼີຊະ. ຊິຊ້ຳ ຍັງອີກບໍ່? ຍັງອີກ ໃກ້ແລ້ວ ໃກ້ແລ້ວ. ອໍ ໂຕ ພັກໂຮງຮຽນແລ້ວບໍ່? ໂດຍ ພັກແລ້ວ. ວ້າໂຕ ບໍ່ໄດ້ເຫັນນ້ອງໄຊເພິ່ນຈັກມື້ຈັກເດືອນແລ້ວນີ້ເນາະ. ຫຼາຍເດືອນ. ໂອ້ ຫຼາຍເດືອນເຕີບພີ່ນ້ອງເອີຍ. ກໍໃຫຍ່ໄວ ໃຫຍ່ໄວ. ມີແຕ່ນ້າບ່າວຊິເຖົ້າລົງຫັ້ນແຫຼະເດີ ໃຫຍ່ໄວ. ສຸດໃຫຍ່ແລ້ວນ້າບ່າວນີ້. ມີແຕ່ຖືວ່າໄດ້ເລື່ອງແລ້ວນີ້ ເຮັດເອງໄດ້ຊ່ຳນີ້ ຫາໃຊ້ບໍ່ໄດ້ແລ້ວ. ໂອ້ ໂອ້ ໂຕໃຫຍ່ເລີຍພີ່ນ້ອງເອີຍເນາະ. ໃຫຍ່ໄວເລີຍ ເລີ່ມອ້ວນ ເລີ່ມ ຂາລາວກຳລັງອ້ວນ. ເອົາອັນນີ້ນີ້ແຫຼະ. ເອົານີ້ເລີຍ. ອາບກະນີ້ ທຸກແຂ້ວກະນີ້. ເຮີ້ຍ ວ່າດອກ ນ້ຳມາແຕ່ເທິງບໍ່ໄດ້ນ້ອງໄຊ ວ່າດອກ. ເອົ້າ ຊິເຮັດຈັ່ງໃດ ຂະມັງແຫຼະ ບໍ່ມີນ້ຳ ຂະມັງແຫຼະ. ອາໂກຍ. ອ່ະເນາະພີ່ນ້ອງ ເປີດພາບມາຕອນນີ້ກໍຢູ່ທີ່ບ້ານນ້ອງໄຊ ຫຼືວ່າອ້າຍບຸນຄົງເພິ່ນເນາະພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຫຼັງຈາກເນາະພີ່ນ້ອງ ຂຶ້ນມາເມື່ອວານນີ້ກໍໄປຢ້ຽມໄປຢາມທາງນ້ອງວິ ນ້ອງເອັດ ແລ້ວກໍພໍ່ຕູ້ເຈັດປີ ແລ້ວກໍນ້ອງໄມ້ນ້ອງທາຍເພິ່ນ. ມື້ນີ້ກໍມີໂອກາດເນາະພີ່ນ້ອງ ກໍມາແວ່ທາງຄອບຄົວນ້ອງໄຊເພິ່ນເນາະພີ່ນ້ອງເນາະ. ກໍລົງໄປບ້ານກໍປະມານ 1 ເດືອນເນາະ ກໍບໍ່ໄດ້ຂຶ້ນມາຫາເພິ່ນ ກໍເລີຍມື້ນີ້ຊິມາຢ້ຽມມາຢາມເພິ່ນເນາະພີ່ນ້ອງເນາະ. ອໍ ໂຕພີ່ນ້ອງເອີຍ ປ່ຽນແປງຫຼາຍເຕີບພີ່ນ້ອງເນາະ ຂຶ້ນມາຊ່ວງນີ້ຕອນນີ້ ເພາະວ່າຕິດພາລະກິດຢູ່ບ້ານກໍ 1 ເດືອນພີ່ນ້ອງເນາະ. ມື້ນີ້ກໍມີໂອກາດຂຶ້ນມາຢ້ຽມມາຢາມເພິ່ນກ່ອນພີ່ນ້ອງເນາະ ວ່າເປັນຈັ່ງໃດ. ຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງຄອບຄົວນ້ອງໄຊເພິ່ນກັນເລີຍເນາະພີ່ນ້ອງເນາະ. ໄປ ໂຕພີ່ນ້ອງເນາະ. ໂອ້ ທາງສາວດາວ ແລ້ວກະບ່າວບຸນຄົງເພິ່ນພີ່ນ້ອງເນາະ ຈວກຈາກ ຈວກຈາກ. ໂອ້ ເປັນຫຍັງເດ້ ເພິ່ນຊິກໍ່ຕຶກບໍ່ນີ້ເນາະ ກໍ່ຕຶກຈັກຊັ້ນເດ້ນີ້ເນາະ. ສະບາຍດີເດີສາວດາວເດີ ສະບາຍດີບ່າວບຸນຄົງເນາະ. ສະບາຍດີ. ອໍ ມາບໍ່ໄດ້ປ່ຽນແປງແຮງອີ່ຫຼີ. ເຮັດຫຍັງນີ້ບ່າວບຸນຄົງ? ເຮັດຮ້ານຄ້າ. ໂອ້ ຫຼັງຈາກໂຕນັ້ນມັນພັງເນາະ ໂຕນີ້ກໍມາ ອັນນີ້ພີ່ນ້ອງເອີຍ. ໂອ້ ເຮັດໃໝ່ ເຮັດເອງເລີຍບໍ່ນີ້? ໂດຍ. ອໍ ສະແດງວ່າບ່າວບຸນຄົງກໍເປັນຊ່າງເລີຍຊະ. ບໍ່ໄດ້ຊ່າງ ບໍ່ໄດ້ຊ່າງບໍ່? ໂອ້ ອັນນີ້ຫາເຈົ້າເຮັດເອງເບິດແລ້ວຫວາ? ໂດຍ. ອໍ ດຽວໆ ມາເບິ່ງຜົນງານກ່ອນພີ່ນ້ອງເອີຍ. ໂອ້ ຂະໜາດບໍ່ແມ່ນຊ່າງນະນີ້ເນາະ. ທຸກຢ່າງເຮັດເອງເບິດເລີຍເນາະ. ໂດຍ. ເສົາຊ່າງ. ຮະ ສຽງຫຍັງແດ່ນີ້? ໂອ້ ສະບາຍດີ ສະບາຍດີ. ໂອ້ ຫາກໍໄດ້ພົບໄດ້ພໍ້. ໂອ້ ໃຫຍ່ໄວອີ່ຫຼີຊະ. ຊິຊ້ຳ ຍັງອີກບໍ່? ຍັງອີກ ໃກ້ແລ້ວ ໃກ້ແລ້ວ. ອໍ ໂຕ ພັກໂຮງຮຽນແລ້ວບໍ່? ໂດຍ ພັກແລ້ວ. ວ້າໂຕ ບໍ່ໄດ້ເຫັນນ້ອງໄຊເພິ່ນຈັກມື້ຈັກເດືອນແລ້ວນີ້ເນາະ. ຫຼາຍເດືອນ. ໂອ້ ຫຼາຍເດືອນເຕີບພີ່ນ້ອງເອີຍ. ກໍໃຫຍ່ໄວ ໃຫຍ່ໄວ. ມີແຕ່ນ້າບ່າວຊິເຖົ້າລົງຫັ້ນແຫຼະເດີ ໃຫຍ່ໄວ. ສຸດໃຫຍ່ແລ້ວນ້າບ່າວນີ້. ມີແຕ່ນ້ອງໄຊແລ້ວບາດນີ້ ມີແຕ່ຊິໃຫຍ່. ມື້ນີ້ຕື່ນເຊົ້າມື້ນີ້ ເພາະວ່າມື້ນີ້ອອກມາມີຫຼາຍພາລະກິດນ້ອງໄຊເອີຍ. ຂຶ້ນໄປຫາທາງພໍ່ຕູ້ເຈັດປີແດ່. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ດຽວ ຄືກັນ ຄືກັນ. ຄືບໍ່ໄດ້ມານີ້ດົນແລ້ວ ເປັນຫຍັງ? ຕິດ ນ້າບ່າວຕິດພາລະກິດຢູ່ບ້ານພຸ້ນ ເຮັດຊ່ອຍເຮືອນຊ່ອຍຊານທາງ ໃຊ້ເຫຼັກຕັດເຫຼັກເດ້ ແຖວພະລານ. ຮູ້ບໍ່ພະລານ? ເຄີຍໄປບໍ່? ເຫຼັກຕັດ ຄີມຕັດ. ແຖວນັ້ນແຫຼະ ເຂດພະລານນັ້ນແຫຼະ. ນ້ອງໄຊກິນເຂົ້າກິນນ້ຳແລ້ວ? ໂດຍ ກິນແລ້ວ. ໂອ້ ບ່າວເດ້? ກິນແລ້ວ ກິນແຕ່ມື້ວານນີ້ ກິນແຕ່ມື້ວານນີ້ ຍັງບໍ່ທັນຢາກ ນ້າບ່າວຍັງບໍ່ຢາກ. ໂອ້ ອັນນີ້ພໍ່ເຈົ້າເຮັດເອງບໍ່ລູກ? ພໍ່ເຈົ້າເຮັດເອງເບິດເລີຍບໍ່? ບໍ່ມີຊ່າງເລີຍເນາະ ຊ່າງເອງວ່າຊັ້ນຊະ. ຜູ້ສາວດາວກໍບໍ່ແມ່ນມືແຕກມືອັນນັ້ນລະບໍ່? ເຮັດເອງເບິດເລີຍເນາະ. ນ້ອງໄຊກໍເອົານ້ອງເນາະ ແມ່ນບໍ່? ເບິ່ງນ້ອງ ນ້ອງໄຫ້ກໍເບິ່ງຊື່ໆ ບໍ່ແມ່ນແນວນັ້ນບໍ່? ຢ່າວ່າໄຫ້ກໍເບິ່ງຊື່ໆເນາະ. ໃສ່ແລ້ວ ໄປຢູ່ຮົ່ມໄປ ໃສ່ນ້ຳບັດນີ້ ໄປຢູ່ຮົ່ມ ມັນແດດ ມັນແດດ ແດດແຕ່ເຊົ້າເລີຍນີ້. ໂອ້ ຝົນຕົກບໍ່ນ້ອງໄຊ? ຄືໂກນຄັກແທ້ນີ້. ໂອ້ ໂພດໂພໂກນເລີຍນີ້. ໂອ້ໂຫ ທາງບ່າວບຸນຄົງເພິ່ນຕັດເຫຼັກແລ້ວພີ່ນ້ອງເອີຍ ຊ່າງເອງ ຖືວ່າໄດ້ເລື່ອງແລ້ວນີ້ ເຮັດເອງໄດ້ຊ່ຳນີ້ ຫາໃຊ້ບໍ່ໄດ້ແລ້ວ. ໂອ້ ຕັດເຫຼັກ. ກິນເຂົ້າກິນນ້ຳແລ້ວ? ຍັງທັນຢາກ. ພຸ້ນແຫຼະ ຕື່ນແຕ່ເຊົ້າຍັງທັນຢາກກິນເຂົ້າສວຍ ກິນແຕ່ເຊົ້າແຫຼະ ອາຫານບໍ່ມີ. ບໍ່ເປັນຫຍັງ ບໍ່ເປັນຫຍັງ ດຽວນະບ່າວໄປກິນຢູ່ຮ້ານ. ກົກຫຍັງອັນນີ້ ຄືປູກຢູ່ນີ້? ຈັກກົກຫຍັງ ເຫັນງາມແລ້ວປູກຫັ້ນນະ ປູກຢູ່ ເຫັນງາມແລ້ວປູກເນາະ. ໂດຍ. ໂອເຄ ໂອເຄ. ເອົານ້ຳ ຕັກນ້ຳໃສ່. ຊິໃສ່ຫຼັງຄາຫຍັງນີ້? ໃສ່ໂລຊິງຄືເກົ່າບໍ່? ແລ້ວໃສ່ຫຍັງຫຼັງຄາ? ຈັກ ຍັງບໍ່ຮູ້ ຍັງບໍ່ມີ ຍັງບໍ່ມີເງິນ ເຮົາເຮັດໄວ້ຊື່ໆນະ ຈັກປີໃດ. ອໍ ງົບເບິດກ່ອນວ່າຊັ້ນ. ໂດຍ ແມ່ນ. ໂອ້ ງົບເບິດກ່ອນເນາະ. ອໍ ຮ້ານຄ້າລາວ ພີ່ນ້ອງເອີຍ ເຮັດໄປທີລະຂັ້ນຕອນເນາະ. ໂດຍ. ໄດ້ສ່ຳໃດເອົາສ່ຳນັ້ນກ່ອນ. ອັນນີ້ກໍເງິນແບບວ່າເຮົາກົດມັນ ແລ້ວກໍ ແມ່ນແຫຼະ ແບບວ່າເງິນເດືອນອອກມາສ່ຳໃດກໍເອົາຍັດໃສ່ສ່ຳນັ້ນເນາະ. ໂດຍ. ໂອ້ ນ້ຳຖ້ວມເລີຍ ນ້ຳຖ້ວມອັ່ງເລີຍພີ່ນ້ອງເອີຍ. ລ້ຽງອຶ່ງລ້ຽງກົບກໍໄດ້ບັດນີ້. ບໍ່ໄດ້ຢູ່ນີ້ ບໍ່ມີຢູ່ນີ້ ບໍ່ມີເນາະ. ໂດຍ. ເກົ້າເສົາເນາະ. ໂດຍ. ເສົາໜ້າເທົ່າໃດນີ້ບ່າວບຸນໂຮມ? ໜ້າ 10. ໂອ້ ໜ້າ 10. ໂດຍ. ຄັບ ໄດ້ຫຼາຍຢູ່ດອກເນາະ ໄດ້ຢູ່ດອກສ່ຳນີ້. ເປັນເສົາຫຼືວ່າກໍ່ເອງອັນນີ້? ເປັນເສົາເນາະ. ແມ່ນ ເປັນເສົາ. ເທຄານບາດນີ້. ເຮັດສອງຄົນເນາະ. ອໍ ຕັ້ງໄດ້ຈັກມື້ຈັກວັນແຫຼະນີ້? ໄດ້ແລ້ວປະມານທິດໜຶ່ງແຫຼະ. ອໍ ອາທິດໜຶ່ງບໍ່ນີ້? ໂດຍ ແຕ່ວ່າເຮົາຍັງບໍ່ໄດ້ເຮັດມັນ. ອໍ ຫາກະວານນີ້ເຮັດ ກັບມື້ນີ້ເຮັດ. ເຈົ້າບໍ່ໄດ້ໄປວຽກບໍ່ຊະມື້ນີ້? ບໍ່ ບໍ່ໄດ້ໄປ. ມື້ໃດຊິໄປວຽກຕໍ່ບັດນີ້? ເລື່ອງມື້ ວັນທີ 1 ນີ້ແຫຼະ. ອໍ ຕັດເຮັດໃຫ້ມັນກ່ອນເນາະ. ດິນເອົາໃນນີ້ເລີຍບໍ່ ບໍ່ກົງ? ເອົາໃນນີ້ເລີຍບໍ່ດິນນີ້? ດິນນີ້ເອົາແຕ່ຕາມຫຼັກ. ອໍ ເຮັດໄດ້ ອັນນີ້ຄືເຈື່ອນເອົາເອງບໍ່? ເຮັດໄດ້ຂຸດເອງບໍ່ ຫຼືວ່າຂຸດ ລົດດຸດ? ຂຸດເອົາ. ຂຸດເອົາ? ໂດຍ. ປ້າ ເກັ່ງແທ້ອັນນີ້. ຂຸດເອົາ. ຂຸດຈັກມື້ແລ້ວນີ້ຮະ? ປະມານສາມມື້ນີ້ແຫຼະ. ອໍ ຄ່ອຍຂຸດໄປ. ນ້ອງໄຊກໍຂຸດບໍ່? ມີແຕ່ ອໍ ຂຸດເຈື່ອນອອກ ເຈື່ອນອອກເລີຍນີ້ເນາະ. ແມ່ນ ຂຸດກິນ ເລີຍໄດ້ສ່ຳນີ້. ມາ ບໍ່ໄດ້ເອົາລົດດຸດ. ໃສ່ນ້ຳກ່ອນ. ຕະກີ້ຕາພັງຮອດໃສຫະ? ຮອດໃສຕາພັງຕະກີ້ ຮອດນີ້ບໍ່? ໂດຍ ຄານັ້ນແຫຼະ ຄາເຮືອນນີ້ເນາະ. ໂດຍ ແມ່ນ. ເລີຍຂຸດເຂົ້າໄປນີ້ເນາະ. ໂດຍ. ອໍ ປະມານວາໜຶ່ງພີ່ນ້ອງເອີຍ ປະມານແມັດໜຶ່ງ ແມັດໜຶ່ງ ແມັດປາຍນີ້ແຫຼະ ປະມານນີ້ແຫຼະ. ນ້ອງໄຊຂຸດກັບພໍ່. ໂອ້ ແຕ່ພໍ່ຕາພັງຫາຍໄປໃສຄົນໜຶ່ງ. ເຂົາຈະບໍ່ຈື່ ກາຍມາວັນ ເອົ້າ ເຮືອນຜູ້ໃດເດ້ເນາະ ທາງ ລຽວຂຶ້ນໄປເທິງ ເອົ້າ ແມ່ນບໍ່ ເຮືອນນ້ອງໄຊ ຫຼືວ່ານ້ອງໄຊປຸກເຮືອນໃໝ່ບໍ່? ແຕ່ວ່ານ້ອງໄຊ ອັນ ຢູ່ຜູ້ດຽວວ່າຊັ້ນ ຫ້ອງນອນຜູ້ດຽວ. ສົມມຸດວ່ານອນຜູ້ດຽວ ມັນກ້ານອນບໍ່? ໂອ້ ເກັ່ງເຕີບເລີຍຊັ້ນ. ເອົ້າ ນ້ຳ ພຸ້ນ ເອົາແຕ່ພຸ້ນ ເອົາແຕ່ພຸ້ນ ເອົາແຕ່ພຸ້ນ. ພີ່ມາ. ສ້າງໃໝ່ ສ້າງໃໝ່. ຕາພັງຈີນເຈື່ອນແຫຼະພີ່ນ້ອງເອີຍ. ເບິ່ງ ນີ້ນະ ເອົາແຕ່ນີ້. ເຂື່ອນແຕກພີ່ນ້ອງ ເຂື່ອນແຕກ ເຂື່ອນແຕກ ປະຖົມເຂື່ອນ. ໂອ້ ໃສ່ທໍ່ເນາະ ທໍ່ ທໍ່ຈັກອັນບໍ່ບຸນໂກ? ທໍ່ນີ້ເຈັດອັນ. ເຈັດອັນເນາະ. ໂດຍ. ໃສ່ທໍ່ຫຼາຍທີ່ສຸດ. ຍັງຊິໃສ່ອີກຢູ່ບໍ່ນີ້ ຫຼືວ່າເບິດເທົ່ານີ້ບໍ່? ຍັງກໍ ວ່າທໍ່ເບື້ອງນີ້ຍັງໃສ່ອີກບໍ່ ບໍ່ບຸນໂກ? ເປັນຫຍັງນະ? ປູກະປູບໍ່? ກະປູເຈາະລົງບໍ່ຈັກນີ້. ຝົນຕົກເດ້ ຝົນຕົກມື້ເຊົ້ານີ້. ນ້ຳມັນຫຼອດພື້ນເດ້. ດຽວມາຄົນໃສ່ເດ້ ມັນກະແໜ້ນເອງມັນ. ຍັງວ່າຊິໃສ່ອີກ ແຕ່ວ່າຍັງບໍ່ມີເງິນ. ໂອ້ ເຮັດ ຊິໃສ່ຢູ່ເນາະ. ຈັກຊິເບິດປະມານຈັກທໍ່ນີ້ເນາະ? ສົມມຸດໃສ່ ປະມານຫົກນີ້ແຫຼະ. ທໍ່ໜຶ່ງຈັກແມັດ? ທໍ່ໜຶ່ງແມັດໜຶ່ງ. ໂອ້ ທໍ່ລະແມັດ. ໂດຍ ຫົກທໍ່ ໜຶ່ງ ສອງ ສາມ ສີ່ ປະມານຫ້າຫົກທໍ່ນີ້ແຫຼະ. ນີ້ແຫຼະ. ເທຄານ. ນ້ອງນອນຫຼັບບໍ່ ນ້ອງໄຊ? ນ້ອງເຈົ້ານອນຫຼັບບໍ່? ປະຕູເພິ່ນໄປໃສ? ໂອ້ ເຈື່ອນເຂື່ອນແຕກແລ້ວ. ໃສ່ນ້ຳເລີຍບໍ່? ໂດຍ. ໄຫຼອອກອົວເລີຍ. ເປັນປູກດຳເລີຍ ບໍ່ມີປູກປູນ. ເດີ ໄປເດີ ຢ່າໄປເດີ. ໃສ່ກຽງຂ້ອຍເດ້ ດຳ. ໄປເອົາໃຫ້ແດ່ໄປ. ອໍ ໂຕ ເລື່ອງກັນ. ເບິດງົບເທົ່າໃດລະ ເຮັດຮ້ານນີ້? ຮອບນີ້ບໍ່? ແມ່ນ. ກະປະມານຢູ່ 10 ນີ້ແຫຼະ. ໂອ້ 10 ປາຍ ໂດຍ 10 ລ້ານພີ່ນ້ອງເນາະ 10 ລ້ານກີບ ໂດຍ ປະມານໝື່ນກວ່າບາດພີ່ນ້ອງເນາະ ໝື່ນປາຍ ຈັກໝື່ນເທົ່າໃດ. ທັງເງິນ ໄລ່ທັງເງິນແບບວ່າບ່າວໄລ່ ສອງ ບ່າວໄລ່ໂຕເຮັດເຮືອນໂຕນັ້ນຫັ້ນເດ້. ເຮັດເຮືອນຍັງຢູ່ນຳບ່າວໄລ່ລະ ລາວບໍ່ໃຫ້ເງິນ ເຮົາກະຊື້ເອງຫັ້ນນະ. ເຮົາກະເລີຍຊື້ໂຕນີ້. ໂອ້ ຂໍງົບທາງບ່າວໄລ່ນຳບໍ່? ໂດຍ. ເກືອບ 20,000 ພີ່ນ້ອງເນາະ 18,000 19,000 ນີ້ແຫຼະ ປະມານນີ້ແຫຼະ. ໄລ່ທັງທໍ່ພ້ອມ. ໂອ້ ມີທໍ່ພ້ອມບໍ່? ໂດຍ. ໂອ້ ອັນນັ້ນກໍບໍ່ຮອດ. ແມ່ນແຫຼະ ແມ່ນແຫຼະ ໄລ່ທັງທໍ່ພ້ອມ. ແຕ່ເຊົ້າເລີຍເນາະ ຝົນຕົກແຕ່ເຊົ້າກໍແດດແຕ່ເຊົ້າເລີຍ. ຕົກຈັກໂມງມື້ຄືນຝົນກໍໄດ້. ໂອ້ ຂີ້ເມກ ປ້າດ ຕົກແຕ່ເຊົ້າ ຕົກແຮງອີ່ຫຼີເດ້. ແມ່ນບໍ່? ໂດຍ. ອໍ ແຕ່ພໍໄດ້ຈັ່ງໂກນເບິດເລີຍນຳນີ້ເນາະ. ໂດຍ. ເທາະເສາະມັນທັງລົງມາ. ເອົາ ຫັນມາທາງຄົນນ້ອຍບັດ ປ້າໂຕ ສະບາຍດີຄົນນ້ອຍ. ສະບາຍດີ ສະບາຍດີ ສະບາຍດີ. ໂອ້ ໂຕໃຫຍ່ເລີຍພີ່ນ້ອງເອີຍເນາະ ໃຫຍ່ໄວເລີຍ ເລີ່ມອ້ວນ ເລີ່ມ ຂາລາວກຳລັງອ້ວນ. ຮູ້ສຶກຢູ່ບໍ່ນ້ອງໄຊ ລາວອ້ວນຂຶ້ນ ລາວໃຫຍ່ຂຶ້ນແຕ່ລະມື້ ຮູ້ສຶກຢູ່ບໍ່? ຮູ້ແຫຼະ ເປັນຫຍັງຊິບໍ່ຮູ້. ໂອ້ ເບິ່ງຕ່າງແລ້ວເນາະ ແທງຫູແລ້ວ ແທງຫູແລ້ວ. ແທງຫູຕັ້ງແຕ່ເກີດນະບໍ່ ເຂົາຄືຄູ່ນີ້ບໍ່? ເອົ້າ ຕະກີ້ຄືບໍ່ໄດ້ໃສ່ນີ້ ໃສ່ບໍ່? ບໍ່ໄດ້ໃສ່ ຕັ້ງແຕ່ ໃສ່. ໂອ້ ບ່າວຈົນລືມລົງໄປຈະເດືອນໜຶ່ງ ຈົນຫຼົງຈົນລືມແລ້ວນະ ບ່າວກໍໄດ້ເນາະ. ໂອ້ ເຮືອນຄົວແລ້ວແຫຼະເນາະ ລົງໄປນະບ່າວ ນະບ່າວລົງໄປຍັງບໍ່ໄດ້ເຮັດເຮືອນຄົວເລີຍ ແມ່ນບໍ່? ຍັງເນາະ ຍັງ. ໄປລອງເບິ່ງເຮືອນຄົວກ່ອນໄປ. ໂດຍ. ໂອ້ ເປັດກໍພໍເປັດອັນນີ້. ໄປເບິ່ງຫ້ອງນ້ຳກ່ອນ ຫຼືເບິ່ງເຮືອນຄົວກ່ອນ? ເຮືອນຄົວຂອງເຮົາພີ່ນ້ອງເອີຍ ບາດນີ້ຫ້ອງນ້ຳ ຫ້ອງນ້ຳຢູ່ນີ້ເລີຍເນາະ. ໂດຍ. ຕິດແຄມເຮືອນເລີຍພີ່ນ້ອງເອີຍ. ໂອ້ ໂຕ ກວ້າງອີ່ຫຼີຫ້ອງນ້ຳເນາະ. ໂອ້ ຕີລັງກາໄດ້ເດ້. ກວ້າງໆ ແມ່ນໆ ນ້ອງໄຊຕີລັງກາອາບກໍໄດ້ບັດນີ້ ແນວໃດກໍໄດ້ ຮ້ອງເພງຮ້ອງຫຍັງອາບໄດ້ເບິດ. ອໍ ເທົ່ານີ້ເນາະ ນ້ຳຝົນ ນ້ຳຝົນໄຫຼລົງມາ. ອໍ ນີ້ກໍມີແຕ່ໝາກມ່ວງ. ມີແຕ່ໝາກມ່ວງ ໃຊ່ຕົ້ນໝາກມ່ວງ. ໝາກມ່ວງຢູ່ເທິງພຸ້ນ. ໂຕ ໄປເບິ່ງທາງຂ້າງກ່ອນໄປ ໄປ. ໂອ້ ນີ້ເປັນໝ່ອງຕາກຜ້າ. ມີສອງຂຸມບໍ່? ມີສອງຂຸມສອງຫຼຸມ. ນີ້ຫ້ອງນ້ຳ. ໂອ້ ອັນນັ້ນນ້ຳບໍ່ນະ? ໂດຍ. ນ້ຳຈັກແມັດອັນນີ້? ຂຸມນີ້ຈັກແມັດນີ້? ຮະ? 4 ແມັດ. ທໍ່ບໍ່? 4 ແມັດ. 4 ແມັດ. ເອົ້າ ມັນຄືມີນ້ຳ ນ້ຳຝົນບໍ່? ກໍມີແຫຼະ. ຮະ? ມີ. ໂອ້ຍ ເບິ່ງນ້ຳ ນ້ຳໄຫຼແຕ່ນັ້ນເຂົ້າມານີ້ແຫຼະ. ໂອ້ ຈັ່ງໃດ ໂອ້ ເອົານ້ຳອັນນີ້ເລີຍບໍ່ໃສ່? ບໍ່ໄດ້ເອົານ້ຳໜອງບໍ່ໃສ່? ບໍ່. ນ້ຳປະປາເດ້ຊະ ບໍ່ໄດ້ຕໍ່ມາບໍ່? ບໍ່. ນ້ຳປະປາ ຢ່າວ່າຕໍ່ມາແຕ່ເຮືອນພຸ້ນ. ບໍ່ ເອົາອັນນີ້ນີ້ແຫຼະ. ເອົານີ້ເລີຍ. ອາບກໍນີ້ ທຸບແຂ້ວກໍນີ້. ເຮີ້ຍ ວ່າດອກ ນ້ຳມາແຕ່ເທິງບໍ່ໄດ້ນ້ອງໄຊ ວ່າດອກ. ເອົ້າ ຊິເຮັດຈັ່ງໃດ ຂະມັງແຫຼະ ບໍ່ມີນ້ຳ ຂະມັງແຫຼະ. ອາໂກ້ຍ ອໍ ມາບາດນີ້ ຂຽວທຸ່ມເບິດເລີຍບາດນີ້ເນາະ. ໄປໄດ້ໜໍ່ໄມ້ກ່ອນນະ ຈື່ຢູ່ບໍ່? ຈື່ຢູ່ບໍ່? ໄປຫາລອງເບິ່ງບໍ່? ວ່າໃຫ້ໄປຫາ ພາກັນປົບກ້ອນໜໍ່ໄມ້ຕອນເດີ. ປົບກັບບ່າວຈອນ. ໃຊ່ ບ່າວຈອນບໍ່ໄດ້ມາແລ້ວບໍ? ຄິດຮອດບ່າວຈອນເດ້. ບ່າວຈອນເພິ່ນຕິດພາລະກິດຢູ່ບ້ານ. ພາລະກິດຫຍັງເນາະ? ໂອ້ ເກີດຢູ່ບໍ່? ໄສ ໄປຕື່ນອີກເດ້. ໂອ້ ເກີດແລ້ວ ເກີດແລ້ວ. ເອົາໄວ້ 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 ບັດເຈົ້າຢາກຫັກແກງກະປູ. ນີ້ ໂອ້ ໜໍ່ມັນຫຼາຍອີ່ຫຼີເນາະ. ເບິ່ງນີ້ ແຕ່ແໜງມັນຫຼາຍເລີຍ. ໂອ້ ແໜງມັນເກີດແລ້ວ. ບໍ່ໄດ້ຫາແກງບໍ່ນ້ອງໄຊ? ບໍ່. ໂອ້ຍ ຫຼາຍອີ່ຫຼີ ຫຼາຍອີ່ຫຼີ. ນີ້ ມັນເກີດແລ້ວ ຝົນຕົກເນາະ. ນີ້ເບິ່ງ ເທິງນີ້ ສອງກໍກໍພໍແກງແລ້ວ ໜໍ່ໄມ້ໄລ່. ຖ້າມັນເກີດນີ້ ຄຳວ່າມີດິນນີ້ຄູນໃຫຍ່ໆເລີຍ ໃຫ້ມັນເກີດ. ນຳບ່າວເບິ່ງ ເລື່ອງເລື່ອງ ປ້າ ໜໍ່ໄມ້ຫຼາຍອີ່ຫຼີ. ໄປໄດ້ຜັກເຮົາເກີດຢູ່ບໍ່? ຜັກບົ້ງແຫຼະ ຜັກບົ້ງ ແລ້ວກະໝາກຖົ່ວ. ໂອ້ ໃຊ້ທາງເຂົ້າ ເຂົ້າທາງພຸ້ນ ເຂົ້າທາງພຸ້ນ ອອກທາງພຸ້ນເນາະ. ເຂົ້າມາທາງນີ້ກໍໄດ້ ລັດໄປນີ້ເລີຍ. ໂອ້ ກະປ້ອມ ກະປ້ອມ ນ້ອງໄຊ ກະປ້ອມ ກະປ້ອມ ກະປ້ອມ. ໂອ້ ຂ້ອຍຢ້ານຈັບ. ໂອ້ຍ ເອົາມືຈັບ ມັນຈັບ ຄົບມືເດີ. ໂຕເສົາມາແຕ່ໃສເດ້? ເສົາໄຟ ໄດ້ແລ້ວ ຮຽບຮ້ອຍ ໃຫ້ກະພໍ ໃຫ້ພໍ. ໂອ້ ຂີ້ເຫຼັກ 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 ຂີ້ເຫຼັກບໍ່ງາມ ມັນຕົ້ນນີ້ ມັນຕົ້ນ. ນີ້ໝາກຖົ່ວ ພີ່ນ້ອງ. ປ້າ ໝາກຖົ່ວບໍ່ນີ້? ນັ້ນ ໝາກຖົ່ວ ກິນແລ້ວໝາກຖົ່ວ. ເປັນແລ້ວບໍ່? ໃສ່ໝາກຖົ່ວ ອັນນັ້ນຮະ ໝາກດຽວຫັ້ນຮະ. ຫຼາຍ ຍັງນ້ອຍ. ອັນນີ້ມັນຫາກະຊິເປັນເນາະ ນີ້ຫາກະເປັນດອກ ນີ້ເດ້ ດອກຫາກະເປັນນີ້. ອໍ ຫາກະຊິເປັນດອກ ພີ່ນ້ອງເອີຍ ໝາກຖົ່ວລາວ. ນີ້ ແມ່ນຍັງຢູ່ບໍ່? ໃຫ້ມັນໃຫຍ່ຊະ ບໍ່ປິດມັນກະຢ່າ. ໂອ້ ໝາກເຂືອກະໄດ້. ໂອ້ ເອົາໝາກກ້ວຍຄືນ້ອຍແທ້ນີ້ ຕົ້ນໝາກກ້ວຍຄືນ້ອຍແທ້ນີ້ ນ້ອຍໆນີ້ ຕົ້ນກ້ວຍນີ້ ຫາກະເກີດເນາະ. ຕົ້ນໃຫຍ່ມັນຫາກຫັກແລ້ວເນາະ. ໂດຍ ຕົວໃຫຍ່ຫັກ ອັນລູກມັນນີ້ ລູກ ຕົວນີ້ລູກ ຕົວນີ້ຫຼານ ຕົວນີ້ເຫຼນ ຕົວນີ້. ໄປໆ ອອກໆ ຮ້ອນໆໆ. ໂອ້ຍ ມະເຂືອແຕ່ລະບ່າວເອົາມາໃຫ້ຜູ້ບໍ່ນີ້ ຕົ້ນນີ້? ໂດຍ. ໂອ້ ບັກຖົ່ວກໍແມ່ນບໍ່ ຫຼືວ່າບໍ່ແມ່ນ? ບໍ່ແມ່ນແລ້ວ ໝາກຖົ່ວ. ກີ້ເອົາມາຖົງໜຶ່ງເນາະພີ່ນ້ອງ ວ່າຊິເປັນໝາກ ໝາກຖົ່ວຄືຊິແມ່ນຢູ່ດອກ. ຕາມໝາກຫຍັງ ຈື່ບໍ່ໄດ້ເລີຍ ຢ້ານມັນບໍ່ເກີດເນາະ. ເກີດຢູ່ບໍ່? ແຕງໝາກເຕີງ ກະປ້ອມ ກະປ້ອມຫຼຸດມື ປ່ອຍໄປ ປ່ອຍໄປເລີຍ ຢ່າແຫຼະ ບໍ່ເປັນຫຍັງ ບໍ່ເປັນຫຍັງ. ເນາະພີ່ນ້ອງ ຫຼັງຈາກທາງບ່າວນ້ອຍມາຊຸດນີ້ກໍປ່ຽນແປງຫຼາຍເນາະ ນ້ອງໄຊເນາະ. ໂດຍ. ໂອ້ ໂຕ ມາເຫັນນ້ອງໄຊບາດນີ້ກໍ ໂອ້ ນ້ຳກໍເຕັມໜອງແລ້ວບາດນີ້ ເຮືອນບ້ານນ້ອງໄຊກໍ. ຖ້ານ້າບ່າວມີເວລາ ດຽວຂ້ອຍຊິພານ້າບ່າວໄປໄຮ່ຂ້ອຍຢູ່ພຸ້ນ. ໄປໄຮ່? ໂດຍ. ເຂົາ ປູກຫຍັງຢູ່ໄຮ່? ປູກໝົດແລ້ວ ເຂົາເປັນໝົດແລ້ວ. ໂອ້ ຈະປູກຫຍັງແດ່ຢູ່ໄຮ່ນະ? ປູກສາລີ ແລ້ວກໍປູກໝາກແຕງ. ອໍ ໝາກແຕງ ແລ້ວກໍ ແຕງ ອັນທີ່ວ່າເຮົາເຮັດຫວານກິນ ໝາກແຕງໃຫຍ່ບໍ່? ໝາກແຕງໃຫຍ່ນະ ໝາກແຕງນ້ອຍນະ. ໝາກແຕງໃຫຍ່ ໝາກແຕງນ້ອຍນຳ. ໂດຍ. ໝາກແຕງລາຍ ແລ້ວກໍໝາກແຕງນ້ອຍ. ໝາກແຕງລາຍກັບໝາກແຕງບໍ່ລາຍ ລາຍກັບບໍ່ລາຍເນາະ. ໂອ້ ຕາພັງກັບ ໂອ້ ມັນບໍ່ຢ້ານມັນເຈື່ອນບໍ່ນ້ອງໄຊ? ບໍ່ຢ້ານມັນຂາດບໍ່ໜອງເຈົ້ານີ້? ບໍ່ ກິ້ວເບິດເລີຍ ເຈື່ອນ ເຈື່ອນກະ ກິ້ວເບິດເລີຍໄດ໋ນະ ຢ້ານຝົນຕົກລົງມາແຮງ ເຈື່ອນ. ມີທາງນີ້ກໍຢູ່ ເປ່ງທາງມານີ້. ປານີ້ຍັງປ່ອຍຢູ່ບໍ່ ປານີ້? ປາເຮົາບໍ່ໄດ້ປ່ອຍເດ້. ບໍ່ໄດ້ປ່ອຍບໍ່ປີນີ້? ປີກາຍນີ້ປ່ອຍເນາະ. ໂດຍ. ເຮົາໄປຊ່ອນມາ ເຮົາໄດ້ ສົມມຸດວ່າປາດຸກ ຫຼື ອຽນ ເຮົາປ່ອຍນີ້. ໂອ້ ໄປຊ່ອນມາແຕ່ໄກເນາະ ແລ້ວກໍມາປະໄວ້ນີ້ ໃຫ້ມັນອອກແມ່ແຜ່ລູກ. ເຮົາບໍ່ຢາກກິນແລ້ວກໍປະ. ບໍ່ຢາກກິນແລ້ວກໍປ່ອຍເນາະ. ເຮົາໄປຊ່ອນກັບພໍ່ກັບແມ່ ເຮົາໄດ້ເດ້ຊັ້ນນະ. ຊັ້ນປູກຕົ້ນໄມ້ແລ້ວເອົາປາມາປ່ອຍນີ້ກໍໄດ້. ຄືນນີ້ໄປການແມງຈັກຈັ່ນ. ຮະ ການແມງຈັກຈັ່ນ? ໂດຍ. ເອົາເລີຍ ຈັກຈັ່ນມີຍາມນີ້ຊະບໍ່? ຮະ? ມີ ເປັນຫຍັງຊິບໍ່ມີ? ແຖວໃດເຈົ້າໄປການນ້ອງໄຊ? ແຖວເທິງພຸ້ນ ຢູ່ບ້ານສາມຫາດ. ໂອ້ ຈັກຈັນ ມັນບໍ່ອອກເຊົ້າລະບໍ່? ໄປການຂ້ອຍ ແລ້ວກະພໍ່ ແລ້ວກະນ້ອງ. ນ້ອງຜູ້ຊາຍ. ໂອ້ ນ້ອງ ເຮົາສາມຄົນ ນ້ອງຄົນກາງສາມຄົນໄປການຊັ້ນຊະເນາະ. ເຮົາການແບບ ເຮົາການລະໃກ້ໆ ແບບຕອນຕົ້ນນັ້ນ ມັນມີຫຼາຍ ແຕ່ເຮົາຂຶ້ນບໍ່ໄດ້ ເຮົາຂຶ້ນ ໂອ້ ມີຕົ້ນໄມ້ ຕົ້ນໄມ້ໃຫຍ່ບໍ່? ໂດຍ ແບບອັນນັ້ນ ແບບຢູ່ພຸ້ນຜິດພາສາ ຢູ່ນີ້ແບບໃກ້ໆກັນ ໄກ. ໂອ້ຍ ຊ່ວງນີ້ຝົນຕົກເດ້ນ້ອງໄຊ ຂຶ້ນຕົ້ນໄມ້ບໍ່ໄດ້ພະລາດ ຄືມັນແມ່ນຂີ່ບັນໄດເລື່ອນໄດ້ແລ້ວ ໄຫຼລົງມາ ສ່ຳບັນໄດເລື່ອນແລ້ວແຫຼະ ໄດ້ພະລາດລົງແລ້ວ. ຂຽດກະຫຼາຍ ຝົນຕົກ. ເອົ້າ ຂຽດຫຼາຍບໍ່? ໂດຍ. ຄືບໍ່ມາປີ້ງແດ່ຂຽດ? ບໍ່ມີ. ເອົ້າ ມີຫຼາຍບໍ່? ບໍ່ມີ ບໍ່ມີຫຼາຍ. ອໍ ຂີ້ເມກນ້ອງໄຊ. ໂອ້ ຝົນບໍ່ ຫຼືຂີ້ເມກກັນນະ? ສົງໄສຝົນຄັກ. ຝົນ. ເມື່ອຄືນນີ້ຝົນຕົກແຮງ. ໂດຍ ຝົນຕົກແຮງ. ຮົ່ວຢູ່ບໍ່ເຮືອນເລີຍ? ຍັງຮົ່ວຢູ່ບໍ່? ບໍ່ໄດ້ຮົ່ວແລ້ວ. ບໍ່ໄດ້ຮົ່ວ. ເຫຼືອແຕ່ໝ່ອງໜຶ່ງຮົ່ວ ໝ່ອງເທິງຕຽງນອນຂ້ອຍ. ເພິ່ນມາແກ້ໄຂແລ້ວບໍ່ ຊ່າງເພິ່ນ? ບໍ່ ພໍ່ແກ້ໄຂເອງ. ອໍ ລາວແກ້ໄຂເອງ ພໍ່ແກ້ໄຂເອງ. ເພິ່ນບໍ່ແກ້ໃຫ້. ບໍ່ແກ້ໃຫ້ກໍບໍ່ເປັນຫຍັງ. ແກ້ເອງກໍໄດ້ບໍ່? ນຸ່ງ ຜູ້ໃດນຸ່ງບໍ່? ໂອ້ ແກ້ໄດ້ດັງຄັກອີ່ຫຼີເນາະ. ໂອ້ ບີບສາມຊ່າແລ້ວເພິ່ນ. ປ້າ ຍາມນີ້ມີແຕ່ໜໍ່ໄມ້ແຫຼະ ຍາມນີ້ເນາະ ນ້ອງໄຊ. ໂດຍ ໜໍ່ໄມ້. ໄປຫາໜໍ່ໄມ້ ໃສ ໄປຫາຢູ່ໃສໜໍ່ໄມ້ແຕ່ເກົ່າ ເຈົ້າໄປຫາແຖວໃດ? ໄປຫາຢູ່ແຖວເທິງພຸ້ນແຫຼະ. ແຖວໝ່ອງໄປກັບບ່າວຕຽງ. ດຽວນີ້ໜໍ່ໄມ້ໄລ່ຍັງບໍ່ທັນໄດ້ອອກເທື່ອ. ມັນຫາກະຕົກເນາະ ຝົນເນາະ. ໂດຍ ນັ້ນແຫຼະ ມີແຕ່ໜໍ່ໄມ້ບົງອອກ. ແຕ່ໜໍ່ໄມ້ບົງ. ຄັນຍາມໜໍ່ໄມ້ໄລ່ອອກ ເສີຂາຍແຫຼະ. ແຕ່ກີ້ເຈົ້າກໍໄປຂາຍບໍ່? ເຄີຍຂາຍບໍ່ໜໍ່ໄມ້? ຫຍັງເກາະ? ເຄີຍບໍ່ຂາຍໜໍ່ໄມ້ເຈົ້າ? ເຄີຍ ເປັນຫຍັງຊິບໍ່ເຄີຍ? ເຈົ້າໄປຂາຍຢູ່ໃສ? ຂາຍໝ່ອງກະຕູບ. ອໍ ຕູບອັນນັ້ນບໍ່? ຕູບເຈົ້າອັນນັ້ນບໍ່? ບໍ່ແມ່ນ. ຕູບເຈົ້າເອງ? ຕູບ ບໍ່ ກະຕູບຢູ່ພຸ້ນ ກະຕູບເພິ່ນເດ້. ອໍ ກະຕູບເພິ່ນ ຢູ່ເທິງພຸ້ນ. ອໍ ໝູ່ຂາຍຫຼາຍອີ່ຫຼີ. ເຈົ້າໄດ້ຈັກຖົງແຕ່ລະເທື່ອ? ບາງເທື່ອກໍໄດ້ສອງຖົງ ບາງເທື່ອກໍໄດ້ສາມຖົງ ບາງເທື່ອກໍໄດ້ຖົງໜຶ່ງ. ຖົງເທົ່າໃດນະ? ຖົງ 10 ພັນ. ຖົງ 10 ພັນ. ອໍ ໄປຫາຍາມໃດຄືໄດ້ໜ້ອຍແທ້ ຖົງໜຶ່ງ ຍາມແລ້ງບໍ່? ໂດຍ ກໍໄປຫາຍາມນັ້ນແຫຼະ. ໜໍ່ໄມ້ໄລ່ກໍມີເນາະ. ຍາມແບບຍາມກຳລັງໜໍ່ໄມ້ໄລ່ອອກນະ ຍາມໜໍ່ໄມ້ໄລ່ອອກກໍບໍ່ມີ. ຄັນຖົງຂາວອີ່ຫຼີ ຫຼາຍອີ່ຫຼີກໍ 20 ພັນເພິ່ນຂາຍ. ເຮົາບໍ່ເຄີຍຂາຍ 20 ພັນ ເຮົາເຄີຍຂາຍແຕ່ 10 ພັນ. ມີແຕ່ຖົງ 10 ພັນຊື່ເນາະ. ໂດຍ. ໂອເຄ ໂອເຄ. ດຽວນີ້ຫາກິນເອງ ຂາຍກໍບໍ່ກຸ້ມແລ້ວ ຫາກິນເອງ ຫາກິນເອງກໍຍັງບໍ່ກຸ້ມເທື່ອ. ອໍ ອັນນີ້ຮ້ານຂອງພໍ່ເຈົ້າມີງົບທາງໃຜເກາະເຂົ້າມານີ້? ມີງົບຂອງໃຜແດ່? ບ່າວໄລແດ່ບໍ່? ຂອງໃຜຊະ? ຂອງບ່າວໄລ ຂອງບ່າວໄລ. ບ່າວໄລບໍ່? ອໍ ບ່າວໄລໃຫ້ເຮົາເງິນ ແລ້ວເພິ່ນວ່າຊິຊື້ຫຍັງກໍໄດ້. ອໍ ເທົ່າໃດເພິ່ນໃຫ້ ເພິ່ນມອບໃຫ້? ລ້ານ 9 ບໍ? ອໍ ລ້ານ 9. ໂດຍ. ຄືພໍ່ເຈົ້າກໍຊື້ເຄື່ອງອຸປະກອນແດ່ ຊື້ທໍ່ແດ່ເນາະ. ໂດຍ. ເພາະວ່າຢ້ານມັນຂາດນີ້ເດ້ນີ້ ຢ້ານຄັນມັນຂາດ. ມັນຂາດກໍບໍ່ໄດ້ເລີຍ. ໂອ້ ພີ່ນ້ອງເອີຍ ມາຊຸດນີ້ປ່ຽນແປງຫຼາຍເນາະ ເຮືອນຄົວ ຫ້ອງນ້ຳ ແລ້ວກໍຮ້ານຄ້າ ທາງນ້ອງໄຊເນາະ. ນ້ອງໄຊ ສົມມຸດວ່າຮ້ານຄ້າແລ້ວ ເຈົ້າຢາກຂາຍຫຍັງ? ສົມມຸດວ່າ ຂາຍເຂົ້າຕົ້ມຂະໜົມນີ້ແຫຼະ. ຕົ້ມຂະໜົມບໍ່? ໂດຍ. ເຂົ້າຕົ້ມໃຈເຄັມ ເວົ້າມັກ ເຂົ້າຕົ້ມໃຈເຄັມ ເວົ້າມັກເດ້. ຂາຍຂະໜົມນີ້ແຫຼະ. ຂະໜົມ ແລ້ວກໍນ້ຳເຢັນເນາະ. ໂດຍ. ມັກຢູ່ບໍ່ນ້ຳປັ່ນ? ກໍມັກຢູ່ ຂາຍເກືອແປ້ງນົວ. ເກືອແປ້ງນົວ ແດກອີ່ຫຍັງແບບນີ້ຂາຍເບິດ. ຖ້າວ່າມີງົບຫຼາຍ ມີຫຍັງທີ່ຄືມີເງິນກໍຂາຍ ບາງເທື່ອບໍ່ມີເງິນກໍບໍ່ໄດ້ຂາຍ. ໃນໃຈເຈົ້າມັກສຸດໆ ເອົ້າ ເຈົ້າມັກຂາຍຫຍັງໃນໃຈເຈົ້າ? ເຈົ້າມັກແຮງອີ່ຫຼີ. ກໍຂາຍເຄື່ອງອອນລາຍນີ້. ຂາຍເຄື່ອງອອນລາຍບໍ່? ໂດຍ ຂາຍເສື້ອຜ້າ. ອໍ ຂາຍເສື້ອຜ້າເນາະ. ຊື້ມາຫ້ອຍຄືຂະໜົມນີ້ ຫ້ອຍໃນໜ້າ. ບໍ່ຫໍ່ແຫຼະ ບໍ່ຫໍ່ ແບບເຂົາເຮັດແບບ ຝັ່ງນີ້ຂາຍເສື້ອຜ້າ ແລ້ວຝັ່ງນັ້ນຂາຍຂະໜົມ. ອໍ ເຮັດສອງຫ້ອງເລີຍເນາະ ເຮັດສອງຫ້ອງເລີຍຊະ. ບໍ່ໄດ້ເຮັດຫ້ອງເລີຍ ປ່ອຍໂລ່ງ. ປ່ອຍໂລ່ງເລີຍບໍ່? ໂດຍ. ສະແດງວ່າທາງໜຶ່ງເສື້ອຜ້າເນາະ ທາງໜຶ່ງຂາຍເຄື່ອງ. ດີໆ ເພາະວ່າໃນບ້ານນີ້ກະເບິ່ງ ມີຄົນບໍ່? ບໍ່ໄດ້ມີຄົນຂາຍບໍ່? ຂະໜົມເພິ່ນຂາຍ ແຕ່ບໍ່ມີຄົນຂາຍເສື້ອຜ້າຫຍັງແບບນີ້. ເອີ ເອົາ ທີ່ວ່າເພິ່ນຍັງບໍ່ທັນຂາຍເດ້ນ້ອງໄຊ ສົມມຸດວ່າເພິ່ນຂາຍຂະໜົມ ເຮົາກໍຂາຍແນວອື່ນ ຄືເຮືອນນີ້ເພິ່ນຂາຍຂະໜົມເນາະ. ແມ່ນ ກໍຍັງມີຫຼາຍຢ່າງເພິ່ນຍັງບໍ່ໄດ້ຂາຍ. ນ້ຳເຢັນມີບໍ່? ບໍ່ມີບໍ່ນ້ຳເຢັນ? ນ້ຳເຢັນເນາະ ຂາຍນ້ຳເຢັນ ມີ ມີບໍ່? ຂາຍທີ່ແນວແຕກຕ່າງແຫຼະ ເສື້ອຜ້າບໍ່ມີ ເຮົາຂາຍເສື້ອຜ້າເນາະນ້ອງໄຊເນາະ. ໂດຍ ແລ້ວກໍຂາຍນ້ຳປັ່ນ ມີຫຍັງ ຂາຍນ້ຳປັ່ນນີ້ ຍັງບໍ່ມີຄົນຂາຍເດ້ນ້ຳປັ່ນ. ໂດຍ ເພາະວ່າໃນໝູ່ບ້ານນີ້ກໍຊິມາຊື້ຮ້ານເຈົ້າແລ້ວບາດນີ້. ມັນຮ້ອນ ຖ້າເພິ່ນບໍ່ຊື້ກໍເອົາປືນຈີ້ເອົາ ຊື້ຫຼືບໍ່ຊື້ ມາຊື້ແມ່ວ່າ ປະມານນີ້ເນາະພີ່ນ້ອງເນາະ. ຄວາມຝັນນ້ອງໄຊເພິ່ນວ່າຢາກເຮັດຮ້ານຄ້າອັນເສື້ອຜ້າພີ່ນ້ອງເນາະ ເສື້ອຜ້າ ແລ້ວກໍຂາຍ ແຕ່ນ້ຳປັ່ນ ຄັນມີເງິນຈະເຮັດ ບໍ່ມີເງິນກະ ບໍ່ໄດ້ເຮັດແຫຼະ. ເວົ້າຄ່າວໆຊື່ ແບບວ່າມັກຫັ້ນນະ ມັກຂາຍ ໂດຍ ແຕ່ວ່າມີທຶນມີຫຍັງກໍດີໄປໜຶ່ງ. ຄັນມີທຶນ ເຮົາມັກຂາຍເສື້ອຜ້າຫຍັງແບບ ຢາກເປັນແມ່ຄ້າອອນລາຍນະ. ໂອ້ ຈັດໄປ ຈັກເປັນຄົນດັງ. ເປັນຄົນດັງບໍ່? ເອົາໄມມາ ແລ້ວເວົ້າຢູ່ພາຫ້ອງນີ້ ໂອ້ໂຫ ແຖວນີ້ ຮ້ອງຄັບມາເລີຍ ຄົນດັງເລີຍ ດັງເລີຍ. ຖ້ານ້ອງໃຝ່ຝັນຢາກເປັນຫຍັງ ຄ່ອຍເປັນຄ່ອຍໄປ ດຽວນ້ອງກໍຊິເປັນເອງ. ໂດຍ ຮຽນຮູ້ຕະຫຼອດ ໂທລະສັບກໍມີແລ້ວ ເຈົ້າຢາກເປັນຫຍັງ ເຈົ້າພິມເຂົ້າໄປນະ. ຕອນນີ້ເຈົ້າຮຽນໃຫ້ມັນເປັນໜັງສືນີ້ ເຈົ້າຢາກເປັນນັ້ນເປັນນີ້ ເຈົ້າສຶກສາຫຼາຍໆ ນ້ອງໄຊເອີຍ ສຶກສາຄົ້ນຄວ້າ ດຽວມັນກໍຈະ ຖ້າເຈົ້າຢາກເປັນຫຍັງ ເຈົ້າຕ້ອງໄດ້ເປັນ ເພາະວ່າໃຈໃສ່ຢູ່ຕະຫຼອດເດ້. ຖ້າເຮົາຄິດນີ້ຢາກເປັນ ແຕ່ບໍ່ໄດ້ລົງມືທຳເດ້ນ້ອງໄຊ ນ້າບ່າວຊິບອກ. ແຕ່ກີ້ນ້າບ່າວກໍເປັນຄົນພະເນຈອນຄືກັນແຫຼະ ບໍ່ໄດ້ເຮັດຫຍັງຄືເຈົ້າແຕ່ກີ້. ຄິດຢາກເປັນອັນນີ້ແຫຼະ ຢາກເປັນຢູທູບແຫຼະ ໄຂວ່ຄວ້າຢາກເປັນນັ້ນຢາກເປັນນີ້ເດ້ ເຮົາກໍສຶກສາໄປເທື່ອລະໜ້ອຍລະໜ້ອຍເປັນ. ດຽວເຈົ້າຄືກັນ ເຈົ້າຢາກເປັນແມ່ຄ້າ ແມ່ຄ້າອອນລາຍ ໂອ້ຍ ຊິໄດ້ອອນແລ້ວແຫຼະ ອອນເບິດມື້ແຫຼະ ອອນລາຍເບິດມື້. ກໍຝາກເປັນກຳລັງໃຈທາງນ້ອງໄຊເພິ່ນພີ່ນ້ອງເນາະ ຖ້າເພິ່ນ ໂດຍ ຢາກເປັນແມ່ຄ້າ ກໍບອກວິທີເພິ່ນພີ່ນ້ອງເນາະ. ກໍຖ້າຢາກເປັນກໍສຶກສາຫຼາຍໆ ໂທລະສັບກໍມີແລ້ວ. ໂດຍ ຂຽນເຂົ້າໄປເລີຍ ຢາກເປັນນັ້ນເປັນນີ້ ມີຂັ້ນຕອນແນວໃດແນວໃດ ດຽວເຈົ້າກໍຮູ້ ຈັກໜ້ອຍເຈົ້າກໍໃຫຍ່ຂຶ້ນມາອີກຈັກໜ້ອຍ ດຽວກໍອາດຊິຮູ້ແລ້ວແຫຼະ. ຄືເຈົ້າຢາກເປັນແມ່ຄ້າຕັ້ງແຕ່ຈັກປີ? ປີນີ້ ຫຼືແຕ່ດົນແລ້ວ? ກໍຢາກເປັນຕັ້ງແຕ່ນ້ອຍພຸ້ນແຫຼະ. ໂອ້ ຢາກເປັນແຕ່ນ້ອຍພຸ້ນບໍ່? ໂອ້ ສະແດງວ່າຝັນສູງ ຝັນຫຼາຍ ເປັນຕັ້ງແຕ່ນ້ອຍໆພຸ້ນ. ເຈົ້າຢາກເປັນ ດຽວນ້າບ່າວຊິແນະນຳໄດ້ ລະເລັກລະນ້ອຍກໍບໍ່ເປັນຫຍັງເນາະ ຖ້າແນະນຳໄດ້. ໂດຍ ຂັ້ນຕົ້ນທຳອິດ ເຮັດຫຍັງເຮັດຫຍັງ. ໂດຍ ດຽວເຈົ້າສຶກສາໃນຢູທູບ ດຽວເພິ່ນກໍບອກເອງດອກ ບໍ່ຍາກດອກນ້ອງໄຊເອີຍ. ໂອເຄ ໂອເຄ. ເນາະພີ່ນ້ອງ ຄລິບນີ້ມາຮອດນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ກໍມາຢ້ຽມມາຢາມທາງນ້ອງໄຊເພິ່ນ ມາກໍທາງຄັ້ງນີ້ກໍປ່ຽນແປງຫຼາຍເນາະນ້ອງໄຊ. ໂດຍ ຈົນລືມພີ່ນ້ອງເອີຍ. ໂດຍ ຮ້ານຄ້າກໍຊິໄປແລ້ວ ທາງນ້ອງໄຊກໍຢາກເປັນແມ່ຄ້າອອນລາຍວ່າຊັ້ນເນາະ. ກໍເປັນກຳລັງໃຈໃຫ້ທາງນ້ອງໄຊເພິ່ນແນວໃດ. ໄວໆ ໄອ້ດາວ ໄອ້ດາວ. ໄປຊະນ້ອງໄຊ ນ້າບ່າວກໍບໍ່ມີຫຍັງຫຼາຍ ມີແຕ່ຝາກຂອບຄຸນຂອບຄຸນເນາະ ທາງ FC ຜູ້ໃຫຍ່ໃຈດີຫຼາຍໆ ທີ່ໄດ້ມາເຮັດເຮືອນເຮັດຊານໃຫ້ຫ້ອງນ້ຳ ແລ້ວກໍເຮັດຄົນລະເລັກຄົນລະນ້ອຍ ກໍສົມທົບເຂົ້າມາເລື່ອງຮ້ານໃໝ່ເນາະ. ເປັນກຳລັງໃຈໃຫ້ເພິ່ນແຕ່ລະເທື່ອ ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ໄປກ່ອນເດີ ນ້ອງໄຊເດີ ສະບາຍດີ ສະບາຍດີ ສະບາຍດີພີ່ນ້ອງ.